ຍັງວ່າຊິມີແມ່ປາຢູ່ລຸ່ມມັນ ມື້ນີ້ມາກິນປາ ເຂົາມາຖອຍເອົາ ມານັດເອົາ ຊັ້ນວ່າ ຢູ່ແຖວແຄມນ້ຳ ພີ່ນ້ອງເອີຍ. ເພິ່ນຖາມວ່າ ກຳລັງປົດຢູ່ນີ້ ຂ້ອຍກໍໄດ້ ໂຕຜູ້ຫຼືໂຕແມ່ ແຕ່ເຮົາວ່າໂຕແມ່ ຊັ້ນວ່າໂຕແມ່ແລ້ວມີໜວດ. ເອົານ້ຳໃສ່ໄໝ? ບໍ່ໃສ່ມັນເນາະ. ເຮົານີ້ກັບໄປຄືນມັນແກ້ແຄ້ນໃຫ້ໜຸ່ມພາສະຫຼົງ. ເຫັນບໍ່ ຖົງປານະ ຖົງປາ ແມ່ນເຮົາຄືນ ເຈົ້າລອງວ່າເບິ່ງ ໃຜໂຕຜູ້ໂຕແມ່. ໂອ້ ແມ່ນເຮົານີ້ວ່າ ເຮັດຄຳຫຍອກເວີຍ ໂຕຜູ້ ເນາະ ໂຕຜູ້ເຂົາມີໄຂ່ ເສຍປາມາເຮົາຄືນ. ເຮັດຄືແບບອັນທານປາ ເອົາ ອັນນີ້ກໍມີທັງປາທັງຊີ້ນອັນນີ້ນະ ພີ່ນ້ອງເອີຍ. ເພິ່ນມອບໃຫ້ເອື້ອຍເລີຍໂຕນີ້ນະ ມາກິນຂອງແທ້ແລ້ວນີ້. ມາຖ່າຍຮູບ ຖ່າຍຮູບ. ເກືອບຮຽບຮ້ອຍ ລ້າງແລ້ວບໍ່? ປ່ອຍຄືນບໍ່? ປ່ອຍເລີຍ ເອົາລົງໄປຊິ. ນີ້ພີ່ນ້ອງ ເຫັນບໍ່ ປານະ. ເຫັນບໍ່? ປີກມາກີ້ເລີຍ ກີ້ເລີຍນະ ຕາມສະບາຍ. ເອົາເດີ ມາເດີ ຢາກກິນນະ ກິນ ມາກິນນັ້ນ. 3-4 ປີຈະຈົບເທື່ອໜຶ່ງອັນນີ້ນະ. ມາເບິ່ງ ເອົາເຈົ້າ ເຈົ້າກຳລັງເອົາຢູ່ ເຫັນບໍ່? ກຳລັງດຳ ພີ່ນ້ອງເອີຍ. ເພິ່ນ ປາທຳມະຊາດເອົາຢູ່ວັງນີ້ ພີ່ນ້ອງ. ນັ້ນຄືທີມງານລ່າປາເນາະ ເຫັນບໍ່? ກະດຶກປາມາພຸ້ນນີ້. ເບິ່ງ ເບິ່ງທີມງານເດີ ໃກ້ໆເບິ່ງ ເຫັນບໍ່ ເຫັນບໍ່ ພີ່ນ້ອງເອີຍ. ອັນນີ້ປາຢູ່ນີ້ຄວາມຫຼາກຫຼາຍ ພີ່ນ້ອງ. ມີຊອກກິນແບບທຳມະຊາດເດີ ພີ່ນ້ອງເອີຍ. ເບິ່ງໄໝ ປາ ປີລະຜູ້ຈົວເພິ່ນ. ໂອ້ ກຳລັງຊິອອກນີ້ ມີທັງໝາກແຄນ ມີຫຍັງ ເອືອດເກືອແປ້ງນົວ. ລູກນີ້ເຮັດໄດ້ວ່າປາມາ ເຮັດໄດ້ພໍເຮັດເລີຍ. ລອງເບິ່ງ ລອງປີ້ງເບິ່ງ. ອັນນີ້ບໍ່ເທົ່າ ເອົາໂຕອັນນັ້ນໄໝ ເອົາໂຕບໍ່ໃສ່ໄໝ ທັງຂີ້ໄໝ. ເປັນຂີ້ເນາະ ອັນນີ້ກວ່າໃຫ້ເຂົາບໍ່ໃສ່ ໃສ່ເມັດໂຕ ໃສ່ໝົດລະ. ແລ້ວໂຕນັ້ນເອົາແລ້ວນະ ໂຕນີ້ເຍີະປານນັ້ນນະ. ໂຕນີ້ໂຕນະ ໂອ້ ຈະເຫີມັນຖືກເບັດແລ້ວເນາະ ໂຕນີ້ເນາະ. ແກງໂຕເຍີະນະ. ປາຄິງ ພີ່ນ້ອງ ອັນນີ້ນະ ໂຕໂຄດໃຫຍ່ບໍ່? ເອົ້າ ລູກ ຫາໄດ້ເນາະ ຫາກໍໄດ້ກິນ. ພໍໄດ້ກິນເນາະ ຫາທຳມະຊາດແບບນີ້ເນາະ ພໍໄດ້ກິນ. ກັບປາມັນມີຢູ່ແລ້ວນີ້ ແຕ່ວ່າອາຫານແຊບໆຈັ່ງຊີ້ເນາະ ປາຈັ່ງຊີ້ແຊບເດ້ເນາະ. ແຊບ ລ້າງແລ້ວນະ ເອົາມາລ້າງເອົານີ້. ໂອ້ ເຮົາຊິໄດ້ຂີ້ປາບາງໜຶ່ງເນາະ ກອງໜຶ່ງ ຄວາມຄັກ. ນີ້ ອັນຖ້າປີ້ງບໍ່ຖ້າໃສ່ກໍໄດ້ ມັນຈະແຊບ. ບໍ່ໃສ່ອະ ຂົມອຳລຳໜຶ່ງ. ບໍ່ໃສ່ເດ້ ໂຕນັ້ນຊິແກງໃສ່. ແຕ່ວ່າໂຕແກງຕ້ອງໃສ່ລ້າງໃຫ້ມັນສະອາດເດີ ຖ້າບໍ່ລ້າງສະອາດມັນຈະຂົມ ກິນບໍ່ໄດ້.